ໃນຕອນເຊົ້າຂອງວັນທີ 7 ກັນຍາ 2019 ທ່ານນາຍົກລັດຖະມົນຕີ ທ່ານ ທອງລຸນ ສີສຸລິດ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ໃຫ້ຄຳອວຍພອນ ເພື່ອເປັນຂວັນ ແລະ ກຳລັງໃຈໃຫ້ແກ່ປະຊາຊົນ ຜູ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ຢູ່ເມືອງຄົງເຊໂດນ ແຂວງສາລະວັນ. ມາເຈັບໃຫ້ເປັນທັງທີ ຢູ່ເນາະ ຮັກສາສຸຂະພາບໄປເດີ ສຸຂະພາບການຢູ່ການກິນ ລະວັງ ພ້ອມນັ້ນ, ທ່ານນາຍົກລັດຖະມົນຕີຍັງໄດ້ມອບເງິນຈຳນວນ400 ລ້ານກີບ ໃຫ້ເຈົ້າແຂວງແຂວງສາລະວັນ ເພື່ອນຳໄປຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຄັ້ງນີ້ອີກດ້ວຍ. ແລະ ໃນວັນດຽວກັນ, ທ່ານນາຍົກ ທອງລຸນ ສີສຸລິດ ຍັງໄດ້ລົງໄປຢ້ຽມຢາມພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ຢູ່ບ້ານແກ້ງກອກ ເມືອງຈຳພອນ, ເມືອງສອງຄອນ ແລະ ເມືອງຊົນບູລີ ແຂວງສະຫວັນນະເຂດ. ພ້ອມນີ້, ທ່ານນາຍົກຍັງໄດ້ມອບເງິນຈຳນວນ100 ລ້ານກີບ ເພື່ອບັນເທົາທຸກໃຫ້ພໍ່ແມ່ປະຊາຊົນຜູ້ປະສົບໄພນ້ຳຖ້ວມອີກດ້ວຍ. ອັບເດດຂ່າວເຫດບ້ານການເມືອງກັບບ່າວຫຼ້າ ໂດຍການກົດຕິດຕາມ ຫຼື ກົດ Subscribe ແລະ ກົດກະດິ່ງແຈ້ງເຕືອນ ເພື່ອທີ່ຈະບໍ່ພາດຫຼາກຫຼາຍຄອນເທັນທີ່ໜ້າສົນໃຈໄປກັບບ່າວຫຼ້າ.